ສະບາຍດີນະເພື່ອນນະ ມື້ນີ້ກຳລັງອອກເດີນທາງໄປວັງວຽງ ກຳລັງຂີ່ລົດ ອາກາດກໍຮ້ອນໆ ແດດແທ້ແດດວ່າ ໄປທ່ຽວວັງວຽງນຳກັນເດີ ກ່ອນອອກພັນສາ ໄປທ່ຽວວັງວຽງ ແຕ່ລະປີກໍບໍ່ໄດ້ໄປດອກຊ່ວງນີ້ ແຕ່ວ່າປີນີ້ລອງໄປວັງວຽງເບິ່ງ. ແດດ ແດດຍິ່ງງາມ ຕາເປັນຫົວເປັນຕາ ບັນຍາກາດຄົນມາຝາກ ຄົນໄທມາເດີນທາງ. ໃກ້ຊິຫົວແລງ ຫົວແລງ ໃກ້ຊິມືດແລ້ວ ບັນຍາກາດຍາມແລງຢູ່ບ້ານວັງວຽງ ເມືອງວັງວຽງ ຂີ່ເລາະໆ ເຂົາເຈົ້າຂາຍຊີ້ນຫຼອດ ອັນນີ້ເປັນແຖມຖະໜົນໂລຕີເດ້ ຖະໜົນໂລຕີ. ຮ້ານຝຣັ່ງ ບໍ່ແວ່ດອກ ຊິແວ່ກິນອັນສະປາເກັດຕີອັນນີ້ ມີຮອດເສັ້ນຜົມບັກຍາວໆ. ນີ້ ໂອ້ຍ ຖະໜົນນີ້ ໂອ້ຍ ມີແຕ່ຮ້ານ ອຸ້ຍ ຫຍັງເດນີ້ ຄົນກໍຈອດລົດເອງ ຖະໜົນມັນນ້ອຍ. ຊອຍນີ້ຄັກນະ ຍ່າງເລາະຍ່າງກໍຄັກ ຊອຍແຄມນ້ຳຊອງ. ຕົວນີ້ກໍມີ ຊອງຂຶ້ນ ຕົວນີ້ຊອງພຸ້ນ ວິວເຮົາກໍກິນແຕ່ກ່ອນ ຢູ່ຮ້ານນີ້ ວິວນີ້ມັນງາມ ເອົ້າ ນີ້ໄດ້ນີ້ ແລ້ວກໍປົກກະຕິຢູ່ວ່າ ໂອ້ຍ ຮ້ານນີ້ເປັນຮ້ານເກົ່າໆເນາະ ຄັກເນາະ ເຮົາມາຫຼາຍເທື່ອ ຮ້ານເປັນຮ້ານອາຫານ ຊອຍນັ້ນກໍມີ ອອກຊອຍພຸ້ນ ອັນນີ້ ກໍແມ່ນເຂົາເຈົ້າຂາຍຂອງກິນສຸກ ເວົ້າມາກ່ອນເກົ່າ ດຽວຮ້ານນີ້ກໍຈະເປີດໃໝ່ນີ້ນະ